ສະບາຍດີ. ຄວາມປະທັບໃຈທີ່ຂ້ອຍໄດ້ໄປເຫັນເສົາຫໍໄຕເກົ່າທີ່ອາຍຸ 1000 ປີຢູ່ແຂວງສາລະວັນ, ແຕ່ກໍຍັງມີຄວາມໜ້າເສຍດາຍເນາະ ທີ່ພາດໄປອີກເລື່ອງໜຶ່ງ. ຫໍໄຕດັ່ງກ່າວນີ້ແມ່ນຢູ່ເມືອງສາລະວັນ ແຂວງສາລະວັນ ແລະ ມີຄວາມເກົ່າແກ່ຄ້າຍໆຄືກັນກັບຫໍໄຕທີ່ຢູ່ເມືອງຈຳພອນ ແຂວງສະຫວັນນະເຂດ. ເສົາຫໍໄຕເກົ່າທີ່ອາຍຸໄດ້ 1000 ປີ ເພິ່ນເອົາມາເກັບລວມໆກັນໄວ້ ແຕ່ວ່າຫໍໄຕອັນໃໝ່ແມ່ນເພິ່ນໄດ້ກໍ່ສ້າງຂຶ້ນໃໝ່ເນາະ. ນີ້ເປັນເສົາເກົ່າໆ ແຕ່ວ່າຢູ່ເມືອງຈຳພອນຍັງເປັນເສົາອັນເກົ່າ, ເນື້ອໄມ້ອີ່ຫຍັງກໍເປັນອັນເກົ່າ. ສຳລັບຫໍໄຕທີ່ເພິ່ນເຮັດຂຶ້ນມາໃໝ່ນີ້ ມີຄວາມໜ້າສົນໃຈຫຼາຍ. ແຕ່ວ່າທາງນອກຫັ້ນຈະມີເປັນໜອງທາງລຸ່ມເນາະ ແລະ ເພິ່ນລ້ຽງປາໄວ້ ແລະ ກໍມີນົກກັງແກ, ນົກກັງແກກໍຮູ້ຄວາມ ຮູ້ຄວາມເນາະ ຮູ້ຄວາມ. ແລະ ກໍໃນໜອງມີທັງປາຫຼາຍຊະນິດ ພ້ອມດ້ວຍມີປາຜານຳ ມີຫຼາຍເລີຍແຫຼະ. ມີຫົວອາຫານທີ່ເພິ່ນປະໄວ້ໃຫ້ຄົນໂມທະນາຕາມໃຈໃສ່ສັດທາເນາະ. ວັດເພິ່ນຈັດສັນເອງ ບໍ່ໄດ້ມີທາງນອກເຂົ້າມາຂາຍ, ແລ້ວແຕ່ວ່າເຮົາຢາກໂມທະນາເທົ່າໃດ ເພື່ອເປັນສ່ວນຮ່ວມໃນການສ້າງປັດໄຈຫຍັງຕ່າງໆ ແລ້ວກະມ່ວນໃນການໄດ້ເກືອນົກເນາະ. ສຳລັບຄລິບຕໍ່ໄປ ຂ້ອຍຢາກເວົ້າສູ່ຟັງວ່າຂ້ອຍເສຍດາຍເລື່ອງຫຍັງ. ຍັງຢູ່ວັດແຂວງສາລະວັນຄືເກົ່າ, ທາງໜ້າຈະເປັນແຜ່ນຈາລຶກທີ່ເພິ່ນຂຽນມ້ຽນເລື່ອງການກໍ່ສ້າງ. ກ່ອນທີ່ຈະເຂົ້າໄປ ເຮົາກະມາຮ່ວມປະກອບທຶນເພື່ອບູລະນະສະຖານທີ່ເນາະ, ກະຄືມາໂມເອົາຂັນໝາກເບັງ, ກະໄດ້ມີແພບ່ຽງເນາະ, ເຂົ້າວັດເຂົ້າວາກະຕ້ອງມີແພບ່ຽງຫັ້ນແຫຼະເນາະ. ຂ້ອຍພາກສຽງຄລິບນີ້ ຂ້ອຍຮູ້ສຶກຕື່ນຕັນ ແລະ ກະເຮັດໃຫ້ຂ້ອຍເວົ້າຍາກຫຼາຍເນາະ. ໄດ້ເຂົ້າມາກາບໄຫວ້ທາງໃນແລ້ວ, ເຂົ້າມາກະຈະມີອົງພະຢູ່ສີ່ອົງທີ່ມີຄວາມສັກສິດ, ກະໄດ້ຂໍເນາະ, ກາບໄຫວ້ກະມີແຕ່ງຂັນຫ້າ ພ້ອມດ້ວຍຂັນໝາກເບັງ, ຂໍໃຫ້ຄອບຄົວຢູ່ເຢັນເປັນສຸກ, ມີສຸຂະພາບແຂງແຮງ, ບໍ່ມີໂພຍໄພຫຍັງມາບຽດບຽນ, ບໍ່ຂາດບໍ່ເຂີນເນາະ. ທາງເຂົ້າມາທາງໜ້ານີ້ກໍຈະມີຕູ້ທີ່ເປັນຮູບຂອງປຶ້ມຫັ້ນນະ ເພື່ອເກັບໃບລານຕ່າງໆ. ແຕ່ສິ່ງທີ່ຂ້ອຍປະທັບໃຈກວ່າທາງໃນກໍຄືຝາຜະໜັງທີ່ຢູ່ທາງນອກຂອງຫໍໄຕດັ່ງກ່າວ ຄືເປັນຮູບແກະສະຫຼັກຂອງວິຖີຊີວິດ, ວິຖີອາຊີບຂອງຄົນໃນເຂດແຂວງສາລະວັນນີ້ນະ. ສິ່ງທີ່ເຮັດໃຫ້ຂ້ອຍຮູ້ສຶກຕື່ນຕັນໃຈ ແລະ ກໍຮູ້ສຶກເສຍດາຍ ຄືຢູ່ທາງໜ້າຂອງວັດຄົນລະພາກທາງເລີຍ ຈະເປັນບ່ອນທີ່ ສະຖານທີ່ທີ່ອົງແກ້ວ ມີໃຜຈື່ໃນປະຫວັດສາດອົງແກ້ວ ອົງກົມມະດຳບໍ່ເນາະ? ອົງແກ້ວເພິ່ນຖືກສັງຫານຊີວິດຫັ້ນນະ ຢູ່ໃນທາງໜ້າຂອງວັດນີ້ເລີຍເນາະ, ເປັນສະຖານທີ່ອັນເກົ່າ ແຕ່ບໍ່ໄດ້ເຂົ້າໄປເບິ່ງ.